ພາທຸກຄົນເລາະກຸງເທບກ່ອນຊິກັບບ້ານຫັ້ນນະ. ຄິດຮອດທຸກຄົນເອີຍ ຮູ້ສຶກແບບວ່າເຮົາເຄີຍຢູ່ຫັ້ນນະ ເຮົາເຄີຍມາຍ່າງໂນ່ນນີ້ນັ້ນ ໄປເລາະໄປຫຼິ້ນໄປທ່ຽວ ແລ້ວກະເວລາເຮົາຊິໄປແລ້ວກະຮູ້ສຶກວ້າເວ້ເດ້ ຄິດຮອດ ບໍ່ຮູ້ວ່າເຮົາຊິໄດ້ກັບມາມື້ໃດຫັ້ນນະທຸກຄົນ. ມາຮອດພາກສີລົມແລ້ວທຸກຄົນ ສີລົມພາກ ພາກສີລົມ. ເດ້ ລາວອຸດສ່າຈອດໃຫ້ ຂອບຄຸນຄັບ. ບາຍທຸກຄົນ ມາຍ່າງຄອງຊ່ອງນົນຊີ ຄືຊິແມ່ນຮອບສຸດທ້າຍແຫຼະ. ໂອ້ ແຖວນີ້ມີຄົນຫຼາຍບ້ານຫຼາຍເລີຍ. ສະບາຍດີ ສະຫວັດດີທຸກຄົນເນາະ ສະບາຍດີພີ່ນ້ອງສອງຝັ່ງໄທລາວເຮົາເດີເນາະ. ກະຄືຄລິບນີ້ ບ່າວລາວບ້ານປ່າຈະໄປເຄຍທຸກຢ່າງກໍວ່າແມ່ນເນາະ ຈະໄປຈ່າຍຄ່າອິນເຕີເນັດນະທຸກຄົນ. ຕອນນີ້ປະມານຢູ່ທ່ຽງເນາະ ບ່າຍ 2 ບ່າຍ 3 ນີ້ແຫຼະ. ເຈົ້າເຮັດຫຍັງ? ຕອນນີ້ບ່າວລາວບ້ານປ່າຢູ່ໃນຄອງຊ່ອງນົນຊີເນາະທຸກຄົນ ກຳລັງຍ່າງໄປເນາະ. ກໍຄືບ່ອນທີ່ເຮົາຈະໄປກໍຄືເປັນສີລົມເນາະ. ເຮົາຈະຍ່າງໄປສີລົມ ຫ່າງຈາກເຮົາປະມານ 1 ກິໂລເນາະ. ກໍຄືຄລິບນີ້ ບ່າວລາວບ້ານປ່າຈະໄປເສຍຄ່າອິນເຕີເນັດເນາະທຸກຄົນ. ກໍຄືບ່າວລາວນະ ໃຊ້ອິນເຕີເນັດຢູ່ໃນໄທນີ້ເນາະ ຈະໃຊ້ເປັນລາຍເດືອນເນາະ. ແຕ່ວ່າມື້ນີ້ ເຮົາ ບໍ່ແມ່ນມື້ນີ້ນະ ອີກ 2 ມື້ເຮົາຈະໄດ້ກັບບ້ານເນາະ ກັບລາວແລ້ວ ກໍເລີຍວ່າຈະໄປຈ່າຍຄ່າອິນເຕີເນັດ ຈະໄປແບບຍົກເລີກຫັ້ນນະເນາະທຸກຄົນເນາະ. ເພາະວ່າຖ້າເຮົາບໍ່ຍົກເລີກຫັ້ນນະ ເທົ່າທີ່ຜ່ານໆມາກໍຄືທາງເຄືອຂ່າຍເພິ່ນກໍຈະປ່ອຍໃຫ້ເຮົາຫຼິ້ນຕະຫຼອດຫັ້ນນະ. ເຖິງແມ່ນວ່າເຮົາບໍ່ຫຼິ້ນກໍຢ່າ ຈະປ່ອຍ ເຂົາຈະຄິດເປັນເດືອນຫັ້ນນະ. ແລ້ວບ່າວລາວຄິດແບບຢ້ານແບບວ່າ ສົມມຸດກັບປະເທດໄປແລ້ວ ແຕ່ວ່າອິນເຕີເນັດຢູ່ທາງພີ້ນະ ຍັງແບບ ເພິ່ນຍັງຄິດໄລ່ເປັນເດືອນຢູ່ຫັ້ນນະ ຢ້ານມັນມີແບບບັນຫາມາພາຍຫຼັງ ຕາມມາພາຍຫຼັງເນາະ. ກໍເລີຍວ່າຊິໄປຍົກເລີກແພັກເກັດນັ້ນ ແລ້ວກໍຈ່າຍຊຳລະຄ່າຄ້າງ 2 ເດືອນເນາະ. ເພາະວ່າເຮົາມັກຈະໄປຈ່າຍປະມານແບບວ່າທຸກໆ 2 ເດືອນເຮົາຈະຈ່າຍເທື່ອໜຶ່ງເນາະ. ບາງເທື່ອກໍເດືອນລະເທື່ອ ບາງເທື່ອກໍ 2 ເດືອນເຮົາຈ່າຍເທື່ອໜຶ່ງ. ແຕ່ວ່າຮອບນີ້ເຮົາຈະໄປຈ່າຍ ແລ້ວກໍເຮົາຈະແບບວ່າຍົກເລີກແພັກເກັດນັ້ນເລີຍນະ. ຕອນນີ້ຍ່າງມາຮອດສະພານນີ້ແຫຼະທຸກຄົນ. ນີ້ ສະພານໂຄ້ງໆ ບອກລົດຫຼາຍແຮງເລີຍທຸກຄົນ. ໃຫ້ທຸກຄົນເບິ່ງບັນຍາກາດນະ ພຸ້ນນະ ລົດເຕັມເລີຍ. ກໍຄືເຮົາຈະບໍ່ນັ່ງລົດໄຟໄປເນາະທຸກຄົນ ເພາະວ່າມັນກໍບໍ່ໄກປານໃດ ເຮົາຊິຍ່າງເອົາ ກະດຶກໆໆ ປະມານນີ້ແຫຼະ. ຫຼືວ່າຖ້າເຮົານະລຽກແກັບໄປ ຫຼືວ່ານັ່ງລົດຈັກ ມັນກະລົດຫຼາຍຫັ້ນນະ ກໍເລີຍວ່າຊິຍ່າງເອົາດີກວ່າ ອອກກຳລັງກາຍໄປເລີຍ. ມາຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງກ່ອນເຮົາຈະກັບບ້ານທຸກຄົນ. ເຂດນີ້ເນາະ ເຮົາຈະມາຕະຫຼອດເລີຍແຫຼະເນາະ. ເຂດນີ້ເປັນທາງທີ່ເຮົາຍ່າງກາຍມາປະຈຳ ເຮົາມັກຊິຍ່າງກາຍໄປກາຍມາ. ທຸກຄົນ ຝັ່ງນີ້ຂອງສີລົມມັນງາມເດ້ທຸກຄົນ. ເຂດສີລົມເນາະ ບ່າວລາວວ່າມັນງາມ ແບບເວລາເຮົາຍ່າງຕາມຟຸດບາດຫັ້ນນະ ຮູ້ສຶກແບບວ່າມັນບໍ່ມີອັນນັ້ນນະ ບໍ່ມີສາຍໄຟ ກໍເລີຍເຮັດໃຫ້ແບບວ່າ ມັນໂລ່ງໆເນາະ ເວລາເຮົາຍ່າງໄປ ມັນຄັກຫັ້ນນະ. ແຕ່ວ່າອີກຝັ່ງມັນຈະແຕກຕ່າງກັນໄດ໋ທຸກຄົນ. ຝັ່ງນັ້ນພັດຈະມີແບບ ມີສາຍໄຟມາຫຍຸ້ງຕຸງຕິ່ງ ແຕ່ຝັ່ງຂອງສີລົມພັດວ່າບໍ່ມີສາຍໄຟເນາະ ເຂົາເຈົ້າໜ້າຈະເອົາລົງພື້ນດິນໝົດຫັ້ນນະ. ຢາກຂີ່ລົດນະທຸກຄົນ ເຂົາເຈົ້າມັນເປັນລົດເມທີ່ແບບນັ່ງອ້ອມກຸງເທບຫັ້ນນະ ມັນໄປໃນແຕ່ລະຈຸດ ແຕ່ລະຈຸດສຳຄັນ ແຕ່ບ່າວລາວຍັງບໍ່ເຄີຍຂຶ້ນຈັກເທື່ອ. ຕອນນີ້ມາຮອດສີລົມຊອຍ 7 ແລ້ວທຸກຄົນ. ເບິ່ງແມທຸກຄົນ ບັນຍາກາດເຂດສີລົມຫັ້ນນະ ເຂົາເຈົ້າບໍ່ມີ ມັນບໍ່ໄດ້ມີສາຍໄຟມາຫຍຸ້ງຕຸງຕິ່ງເດ້. ໂອ້ຍ ທຸກຄົນ ອາຍແອກາຍເຮົາມາເຢັນຈິ້ວໂລດ. ກ່ອນຊິກັບບ້ານກໍເລີຍວ່າຊິຖ່າຍບັນຍາກາດແບບຍາວໆ ໃຫ້ທຸກຄົນໄດ້ເບິ່ງເຂດສີລົມນະທຸກຄົນ. ທາງພໍ່ໃຫຍ່ລາວຫຍິບເສື້ອ. ທຸກຄົນ ເຮົາຢາກບອກວ່າເຂດສີລົມເນາະ ເປັນຈຸດສຸມຈຸດລວມເນາະ ເຫັນແບບວ່າພະນັກງານອອບຟິດຫັ້ນນະ ພະນັກງານຫຼາຍໆເນາະ ເຂົາເຈົ້າເລີກງານແຮງ ເວລາຊ່ວງ 5 ໂມງແຮງແບບຍ່າງກໍຊິບໍ່ເປັນພຸ້ນແຫຼະ ຈິໆກັນຢູ່ທຸກຄົນເດ້. ມີທັງແບບສູນອາຫານອີ່ຫຍັງຕ່າງໆ ຫຼາກຫຼາຍຢູ່ໃນນີ້. ນີ້ເຮົາມາຮອດສີລົມ 5 ແລ້ວ. ຊອຍນີ້ຖ້າເຮົາເຂົ້າໄປມັນເປັນຕະຫຼາດເດ້ທຸກຄົນ ແຕ່ວ່າເຂົາໜ້າຊິເລີກແລ້ວ ມັນສວຍແຫຼະເນາະ. Bangkok Bangkok Bank. ນີ້ເປັນທະນາຄານກຸງເທບ Bangkok Bank ເປັນທະນາຄານທີ່ໃຫຍ່ທີ່ສຸດໃນກຸງເທບບໍ່ທຸກຄົນ? ທະນາຄານກຸງເທບ ໃກ້ຊິຮອດແລ້ວທຸກຄົນ. ບ່ອນທີ່ເຮົາຈະໄປກໍຄື ບ່ອນທີ່ເຮົາຈະໄປມັນຈະໃກ້ກັບ BTS ສາລາແດງເນາະ. ເຮົາຈະຍ່າງໄປທາງລຸ່ມ ມັນເປັນ ທາງເທິງມັນເປັນ BTS ສາລາແດງຫັ້ນນະ. ໄກເຕີບໄດ້ຍ່າງມາ ຍ່າງຕັ້ງແຕ່ຊ່ອງນົນຊີມາ. ເບິ່ງໄວ້ທຸກຄົນ. ລາຄາ 20 ບາດ ກຣອກກຣອກກຣອກ. ອັນດຽວ ອັນຫຼິ້ນ ຂອງຫຼິ້ນໃໝ່ ກຣອກກຣອກ ຄັກເລີຍ. ຍັງເຫຼືອອີກໄກເຕີບທຸກຄົນ ເຮົາຈຶ່ງຊິຮອດຫັ້ນນະ ຕ້ອງຍ່າງໄປອີກ ຕືດ ຕືດ ຕືດ. ແຕ່ວ່າຄັນລຽກແກັບເປັນລົດໃຫຍ່ນະທຸກຄົນ ມັນກະຈະແບບຊ້ານະ ເພື່ອຊິຮອດ. ເຮົາຍ່າງໄວກ່ອນ ແຕ່ວ່າລົດຈັກນີ້ ລົດມໍເຕີໄຊ ລົດຈັກນີ້ມັນຈະໄວເນາະ. ແຕ່ວ່າບ່າວລາວບໍ່ຄ່ອຍໃຊ້ບໍລິການປານໃດ ເພາະວ່າຢ້ານເວລານັ່ງລົດຈັກທຸກຄົນ ເຂົາເຈົ້າຈະພາແບບກະຊອກກະແຊກໄດ໋. ເຮົາຂີ່ລົດຈັກໃນກຸງເທບນະ ເຂົາເຈົ້າຈະບໍ່ໄດ້ໃຫ້ຈອດ ເຮົາຈອດຖ້າໄດ໋ທຸກຄົນ. ແບບນີ້ ແບບຊອກແບບຊອຍນີ້ເນາະ ເຂົາເຈົ້າກໍຈະໄປໝົດຊີ້ນະ ລັອກໆແລັກໆ ລັອກໆແລັກໆ. ອັນນີ້ ຕອນນີ້ບ່າວລາວມາຮອດພາກສີລົມແລ້ວທຸກຄົນ ສີລົມພາກ ພາກສີລົມ. ເດ້ ລາວອຸດສ່າຈອດໃຫ້ ຂອບຄຸນຄັບ. ຜັກນີ້ງາມໆ ທຸກຄົນ ແຕ່ວ່າບໍ່ໃຫຍ່ເນາະ. ເອົາ ຝັ່ງນັ້ນເຂົາມີການຈັດບູດ ເປັນການຈັດບູດຄະນໍລົດໝູ. ນີ້ ຕອນນີ້ບ່າວລາວມາຮອດ BTS ສາລາແດງແລ້ວ. ເຮົາຊິຂຶ້ນສີລົມຝັ່ງນັ້ນ ບໍ່ຮູ້ຊິຈຳໄດ້ ຊິຈື່ໄດ້ບໍ່ ເພາະວ່າເຮົາມາຕັ້ງແຕ່ເດືອນກ່ອນນະ ທີ່ເຮົາມາແຖວໆນີ້. ທຸກຄົນ ພໍເຮົາມາຮອດແຖວນີ້ນະ ຮູ້ສຶກແບບວ່າມັນແບບວຸ່ນໆເນາະທຸກຄົນ ແບບຄຶກຄັກ ເບຊີ ເບຊີຫັ້ນນະ. ຫ້າງເຮົາຊິມານະ ສີລົມຄອມແພັກ ບ່ອນເຮົາມາຕະຫຼອດ ແມ່ນຫ້າງບໍ່? ບ່ອນທີ່ເຮົາຈະໄປ ມັນຈະເປັນຊັ້ນ 4 ບໍ່ທຸກຄົນ? ອັນນີ້ມັນຈະເປັນສູນອາຫານຂອງສີລົມຄອມແພັກນະທຸກຄົນ. ນີ້ນະ ຝັ່ງນີ້ເປັນສູນອາຫານ ແຕ່ວ່າເຮົາຊິບໍ່ໄດ້ມານີ້ນະ ເຮົາຊິມາຈ່າຍຄ່າອິນເຕີເນັດຢູ່ເທິງພີ້. ຈື່ບໍ່ເດ້? ຝັ່ງນີ້ບໍ່ ເພິ່ນມາຕອນນັ້ນ ມາຢູ່ຊັ້ນໃດວະ? ຊັ້ນນີ້ບໍ່ທຸກຄົນ? ອໍ ຝັ່ງນີ້ ເຂົ້າມາເຢັນສະບາຍ ຄືຊິແມ່ນຊັ້ນເທິງແຫຼະ. ຕອນນີ້ເຮົາຢູ່ຊັ້ນໃດ? ອໍ ເຮົາຢູ່ຊັ້ນ 2 ທຸກຄົນ Second floor. 18 ນາທີແລ້ວທຸກຄົນ ເຮົາຖ່າຍຄລິບຫຍັງມານີ້ Sorry ເຂົາຢືນຕັນທາງເຂົາເຈົ້າ. ປົກກະຕິເນາະທຸກຄົນ ຂ້ອຍເຫັນພີ່ໆຫຼາຍໆຄົນມາຄອມເມັນວ່າ ເວລາເຮົາຂຶ້ນບັນໄດເລື່ອນ ຫຼື ຫຍັງກະ ເຮົາຈະຕ້ອງຈົ່ງຫວ່າງທາງຊ້າຍເນາະ ເພື່ອຊິມີຄົນແບບເຂົາເຈົ້າລີບ ຫຼືວ່າພ້າວມາ. ຊັ້ນ 3 ແລ້ວ. ຄັນເຮົາຊິຈື່ບໍ່ຜິດທຸກຄົນ ມັນຈະຢູ່ຊັ້ນ 4 ເນາະ ສູນທີ່ເຮົາໄປໃຊ້ບໍລິການຕະຫຼອດຫັ້ນນະ. ເຫື່ອແຕກເລີຍນະ. ບ່ອນໃດ? ລືມແລ້ວບໍ່ຈັກ. ຊັ້ນ 4 ຢູ່ທຸກຄົນ ແຕ່ວ່າມັນຈະຢູ່ແບບເປັນອີກໂຊນອີກ ກໍບໍ່ຈັກ ລັອບບີ້. ດຽວຊິຍ່າງມາທາງນີ້. ນີ້ທຸກຄົນ ພໍເຮົາຂຶ້ນມາເທິງ ມັນຈະມີອີ່ຫຍັງ ເຂົາເຈົ້າ ທີ່ແບບຊ່ອຍຄົນແບບວ່າມາຜ່ອນຄາຍ ມາຣີແລັກຫັ້ນນະ ເປັນຄືແບບເຂົາເຈົ້າມານວດຫັ້ນເດ້. ມັນຈະເປັນແບບນີ້ ເປັນແບບຕັ່ງແບບນີ້. ໄປ ຕອນນີ້ເຮົາຫານະກ່ອນວ່າມັນຢູ່ໃສ. ນີ້ທຸກຄົນ ຕອນນີ້ເຮົາກໍມາເຄຍຄ່າອິນເຕີເນັດສຳເລັດແລ້ວເນາະ ກໍຄືຍອດຂອງເຮົາມື້ນີ້ກໍຢູ່ທີ່ 647 ບາດທຸກຄົນ ຄ່າອິນເຕີເນັດທີ່ເຮົາຕ້ອງຊຳລະ ເພາະວ່າບ່າວລາວໜ້າຈະໃຊ້ໄປເດືອນກວ່າໆເນາະ ແຕ່ວ່າເຮົາກໍເລີຍບອກພະນັກງານວ່າມາຂໍຍົກເລີກແພັກເກັດທີ່ແບບວ່າແພັກເກັດເປັນລາຍເດືອນ. ພະນັກງານບອກວ່າຖ້າເຮົາບໍ່ຍົກເລີກເນາະທຸກຄົນ ກໍຄືເຂົາຈະແບບຕັດໄປປົກກະຕິເນາະ ແຈ້ງຊຳລະເປັນປົກກະຕິນະ. ເພາະສະນັ້ນເຮົາກໍເລີຍວ່າມາຊຳລະ ມາຍົກເລີກໃຫ້ມັນແລ້ວກ່ອນທີ່ເຮົາຈະກັບບ້ານເນາະ ເພາະວ່າຖ້າເຮົາປ່ອຍໄປມັນຊິແບບຮອດເດືອນທີ່ເຂົາເຈົ້າເກັບ ເຂົາເຈົ້າສົ່ງໃບເສັດມາ ຮອດເດືອນທີ່ເຂົາເຈົ້າເກັບ ເຂົາເຈົ້າສົ່ງໃບເສັດມາ ຖ້າເຮົາບໍ່ຈ່າຍມັນກໍຈະສະສົມຂຶ້ນໄປເລື້ອຍໆເນາະ. ອັນນີ້ບ່າວລາວກໍເລີຍວ່າມາຈ່າຍຄ່າໃຫ້ຮຽບຮ້ອຍເນາະ ແລ້ວກໍຍົກເລີກແພັກເກັດນີ້ ແລ້ວກໍເຕີມເງິນເຂົ້າໄປຕື່ມປະມານ 70 ບາດ ໃຊ້ 2 ວັນເນາະທຸກຄົນ ກ່ອນທີ່ບ່າວລາວຈະກັບບ້ານກ່ອນຫັ້ນນະ. ກໍຊິຂໍຈົບຄລິບລະເດີເນາະທຸກຄົນເນາະ. ພາທຸກຄົນເລາະກຸງເທບກ່ອນຊິກັບບ້ານຫັ້ນນະ. ຄິດຮອດທຸກຄົນເອີຍ ຮູ້ສຶກແບບວ່າເຮົາເຄີຍຢູ່ຫັ້ນນະ ເຮົາເຄີຍມາຍ່າງນູ່ນນີ້ນັ້ນ ໄປເລາະໄປຫຼິ້ນໄປທ່ຽວ ແລ້ວກະເວລາເຮົາຊິໄປແລ້ວກໍຮູ້ສຶກວ້າເວ້ເດ້ ຄິດຮອດ ບໍ່ຮູ້ວ່າເຮົາຊິໄດ້ກັບມາມື້ໃດຫັ້ນນະທຸກຄົນ. ໄປທຸກຄົນ ພໍ້ກັນໃໝ່ຄລິບໜ້າ ຈັ່ງໃດກໍຝາກທຸກຄົນຕິດຕາມເປັນກຳລັງໃຈໃຫ້ບ່າວລາວແດ່ເດີທຸກຄົນ. ໄປ.